ນ້ອງໝວຍໃສ ແມ່ນ ໂອ້ ຄິດຮອດປ້າຍົງແລ້ວບັດນີ້. ປ້າຍົງບໍ່ໄດ້ຢູ່ເຮືອນແລ້ວ ປ້າຍົງໄປຫາເງິນແລ້ວພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ FC ເບິດທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເນາະ. ເມື່ອວານນີ້ບ່າວນຶກກໍບໍ່ທັນໄດ້ລົງຄລິບ ບໍ່ມີຄລິບລົງພີ່ນ້ອງເນາະ. ມື້ນີ້ບ່າວນຶກກໍຊິມາແຈ້ງ FC ເບິດທຸກຄົນເນາະ. ຄືນ້ອງປ້າຍົງກໍບໍ່ໄດ້ຢູ່ບ້ານແລ້ວເນາະ. ນ້ອງປ້າຍົງໄປຫາເງິນຢູ່ຫຼວງພະບາງບ່ອນເກົ່າພີ່ນ້ອງເນາະ. ໄປນຳໝູ່ເພື່ອນຢູ່ນຳປຸຍ ໄປນຳກັນສາມຄົນວ່າຊັ້ນເນາະ. ນ້ອງປ້າຍົງກໍໄປໄດ້ສອງສາມມື້ແລ້ວ. ບ່າວນຶກບໍ່ທັນໄດ້ແຈ້ງ FC ເນາະ. FC ບາງຄົນຄິດຮອດນ້ອງປ້າຍົງ ກໍຕ້ອງຖ້າປີໜ້າເນາະ. ກໍບໍ່ແມ່ນປີໜ້າດອກ ກໍເດືອນອີກຕື່ມ 2 ເດືອນປາຍ 3 ເດືອນປາຍ ນ້ອງປ້າຍົງຢູ່ຫຼວງພະບາງເນາະ ໄປຫາເງິນ. ເດືອນກັນຍາຍົນ ເດືອນ 9 ນ້ອງປ້າຍົງ ແລ້ວກໍນ້ອງປ້າຊົງກໍກັບມາເນາະ. ນ້ອງປ້າຊົງກໍໄປຫາເງິນຢູ່ໄທ ກໍກັບມາວ່າຊິເຂົ້າໂຮງຮຽນຕໍ່ ມ.4 ຢູ່ບ້ານກິວແຄມ ບ້ານນີ້ນີ້ແຫຼະ. ສ່ວນນ້ອງປ້າຍົງກໍກັບຄືນມາເຂົ້າ ມ.5 ເນາະ. ຈົບ ມ.4 ແລ້ວເຂົ້າ ມ.5 ເນາະ. ຕອນນີ້ນາງເອກກໍມີແຕ່ນ້ອງຫຼ້າເນາະ ຢູ່ບ້ານກິວແຄມ ມີນ້ອງຫຼ້າ ມີນ້ອງດວງໃຈ ມີແຕ່ສອງຄົນ. ມື້ນີ້ກໍມາຫານ້ອງອາປົງກັບພໍ່ເນາະ. ສ່ວນນ້ອງປ້າຍົງແທ້ພຸ້ນ ອີກຕື່ມ 3 ເດືອນພຸ້ນແຫຼະ ຈຶ່ງໄດ້ເຫັນນ້ອງປ້າຍົງພີ່ນ້ອງເນາະ. ສ່ວນເລື່ອງພໍ່ແມ່ນ້ອງປ້າຍົງໄປໄທນີ້ກໍຍັງບໍ່ທັນຮູ້ເທື່ອ. ທຳອິດກໍມີວຽກຢູ່ ມີງານຢູ່ ຕອນທີ່ຊ່ວງເຮັດພາສະປອດ ແຕ່ວ່າຫຼັງຈາກເຮັດພາສະປອດແລ້ວກໍ ຄືວ່າພໍ່ນ້ອງປ້າຍົງວ່າເພິ່ນບໍ່ຮັບຄົນແລ້ວວ່າຊັ້ນເນາະ ພີ່ນ້ອງເນາະ ມັນເຕັມແລ້ວວ່າຊັ້ນ. ໄປຖາມພໍ່ນ້ອງປ້າຍົງຕົວຈິງ. ກະໂຕກິນຂະໜົມແລ້ວວະ? ກະໂຕກໍກິນແລ້ວ. ລູກກະໂຕໄດ້ໄປໃສແລ້ວ? ເອົາໃຫ້ອັນນັ້ນຫຼານແລ້ວ ນະ. ສະບາຍດີພໍ່ປ້າຍົງ. ສະບາຍດີ. ໂດຍ ສະບາຍດີ. ແຈ້ງບໍ່? ເອົາ 1.0 ເດີ ກິນນຳກັນເດີ. ໂດຍ ເອົາ ນີ້ ຂອບໃຈເດີ. ກິນນຳກັນກັບປາດິເດີ ກິນນຳເອື້ອຍເດີ. ປາດິ ປາເດີ ປາເດີນະ ປາດິນີ້ແມ່ນບໍ່? ປາດິ ປາດິນີ້ ປາເດີຜູ້ນ້ອງ. ເອົາໃຫ້ນ້ອງນະ ຢາກກິນຂະໜົມນະ ເອົາໃຫ້ພໍ່ກິນແດ່ເດີ. ສະບາຍດີ FC ແລ້ວບໍ່? ປາດິ ອາປົງ ທັກທາຍ FC ເດ້. ສະບາຍດີ. ປາດິເດ້. ພຸ້ນ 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 ສະບາຍດີ FC ພຸ້ນ. ນີ້ຂະໜົມນີ້ FC ຊື້ໃຫ້ເດ້. ສະບາຍດີ. ມື້ນີ້ມາຖ່າຍນ້ອງອາປົງກັບປາດິ ແທນນ້ອງປ້າຍົງ ແທນເອື້ອຍປ້າຍົງ. ເອື້ອຍປ້າຍົງບໍ່ຢູ່ແລ້ວເດ້ ໄປຫາເງິນແລ້ວ ຢາກໄດ້ໄອໂຟນ ຢາກໄດ້ໄອໂຟນ ໄລຟ໌ສົດຂາຍຂອງວ່າຊັ້ນ. ໄອໂຟນມັນ ກ້ອງມັນແຈ້ງດີວ່າຊັ້ນ. ແມ່ອາປົງເດ້? ໄປເກັບໝາກພຸກ. ໄປເກັບໝາກພຸກ ໄປເຮັດຫຍັງ? ໄປຈ້າງເງິນບໍ່? ໂດຍ. ຈ້າງເງິນເກັບໝາກພຸກ. ມື້ໜຶ່ງເທົ່າໃດ? ມື້ 170,000. 170,000 ກີບ ປະມານ 300 ບາດ ພີ່ນ້ອງເນາະ. ສ່ວນພໍ່ເດ້? ພໍ່ເບິ່ງອາປົງ ເບິ່ງເປັດ ເບິ່ງໄກ່ ເບິ່ງໝາຢູ່ເຮືອນບໍ່? ກິນອື່ນເຮືອນເດ ອາປົງກັບພໍ່ໄປແລ້ວ. ອາປົງກໍຊິໄປຮັບຈ້າງບໍ່? ບໍ່ ບໍ່ໄປ. ປ້າຍົງໄປຫຼວງພະບາງຂີ່ລົດໃຫຍ່ໄປບໍ່? ລົດຈັກ? ລົດໃຫຍ່. ລົດໃຫຍ່. ລົດຕູ້ບໍ່? ບໍ່. ລົດແນວໃດ? ລົດວີໂກ້. ໂດຍ. ອໍ ເຂົາມາຮັບບໍ່? ອໍ ສາມຄົນ. ເຂົາມີລົດໄປທີ່ນີ້ໄປທີ່ນີ້ນະ. ອໍ ແບບໂບກເອົາ. ໄປຫຼວງພະບາງ ໄປນຳເຂົາເນາະ. ອໍ ມາເບິ່ງລົມນຳພໍ່ກ່ອນ. ອັນໃດ? ນີ້ ຮະ? ບໍ່ມີອັນນັ້ນເດ້. ຕັ້ງ ຄິດຮອດປ້າຍົງເລີຍເນາະ. ໄປເທື່ອກໍ ປ້າຍົງຕາມຫາຄວາມຝັນ ຢາກໄດ້ໄອໂຟນວ່າຊັ້ນພີ່ນ້ອງເນາະ. ໄປເທື່ອກໍໄປ 3 ເດືອນ ໄປກ່ອນເນາະ ນີ້ເນາະ. ເອີ ມອດໄປກ່ອນ. ໄປ 3 ເດືອນມາແລ້ວ. ເອີ 3 ເດືອນ ເດືອນ 9 ນີ້ກໍມາແລ້ວ ມາເຂົ້າໂຮງຮຽນເນາະ. ຕົ້ນເດືອນ 9 ທ້າຍເດືອນ 8 ເນາະ ທ້າຍເດືອນສິງຫາ ກັນຍາ. ພໍ່ຖາມ ມື້ນັ້ນພໍ່ຖາມຂາຍເຄື່ອງ ເຂົາສອງຄົນໄປຂາຍເຄື່ອງຢູ່ຮ້ານຄືເກົ່າ. ເອີ ຢູ່ບ່ອນເກົ່າ ອັນປີກາຍຫັ້ນບໍ່? ແມ່ນບໍ່? ບໍ່ແມ່ນຕິ. ບໍ່ແມ່ນ ບ່ອນໃໝ່ເນາະ. ບ່ອນໃໝ່ ແຕ່ວ່າເຮັດວຽກແບບເກົ່າຫັ້ນ. ແບບເກົ່າ ຂາຍເຄື່ອງ. ຂາຍເຄື່ອງ. ອໍ ເງິນເດືອນ ເງິນເດືອນ 3 ລ້ານບໍ? ເງິນເດືອນ 3 ລ້ານ ປະມານ 5,000 ບາດ ພີ່ນ້ອງເນາະ. ເງິນເດືອນນ້ອງປ້າຍົງກັບໝູ່ເພື່ອນທີ່ໄປຮັບຈ້າງໄປຫາເງິນຢູ່ຫຼວງພະບາງ ເດືອນລະກໍໄດ້ຢູ່ໝື່ນກວ່າ 2 ເດືອນປາຍ 3 ເດືອນ ໝື່ນກວ່າບາດ. ພໍ່ປ້າຍົງຄືຄົນອົບໝ້ຽງເນາະ ບໍ່ໄດ້ໃສ່ແຂ້ວປອມເທື່ອ ບໍ່ມີຈັກເຫຼັ້ມເລີຍເນາະ. ອໍ ຖ້າເອົາອອກໝົດແລ້ວກໍຊິໃສ່ແຂ້ວປອມ. ປອມ ຄືມີຢູ່ ຕອນນັ້ນຄືວ່າເຫັນຢູ່ເຫຼັ້ມໜຶ່ງ. ມີ. ຕອນນີ້ນະ ມີຈັກເຫຼັ້ມນະ ທາງເທິງ ທາງລຸ່ມ? ທາງລຸ່ມມີຈັກເຫຼັ້ມຕອນນີ້? ທາງລຸ່ມບໍ່ມີ. ບໍ່ມີ ມີທາງເທິງ. ທາງເທິງ. ໃສ່ແຂ້ວປອມນີ້ປະມານເທົ່າໃດເນາະ? 2-3 ລ້ານບໍ່? 3 ລ້ານ. 3 ລ້ານ. ປ້າຍົງບໍ່ຢູ່ແລ້ວກໍບໍ່ມີຜູ້ໃດເບິ່ງອາປົງແລ້ວບັດນີ້. ໄອ້ຫຼ້າກໍໄປຫາເງິນ ເອີ ພໍ່ກໍເບິ່ງອາປົງ. ລາວວ່າຊິໄປບໍລິສັດ ໄປບໍລິສັດທາງເໜືອ. ຜູ້ໃດ? ລູກຫຼານ. ພໍ່ແມ່ຍັງບໍ່ທັນຢາກໃຫ້ໄປເທື່ອ. ເອີ ບອກເບິ່ງອາປົງກໍບໍ່ມີຜູ້ໃດເບິ່ງອາປົງ. ລາວຊິຕົກລົງກັນແນວໃດແທ້ ເລື່ອງວ່າຊິໄປໄທນະ? ຄັນພໍ່ໄປ ແມ່ໄດ້ຢູ່ ແມ່ໄປພໍ່ຕ້ອງໄດ້ຢູ່. ແມ່ໄປພໍ່ຢູ່. ກໍບໍ່ໄດ້ຕົກລົງກັນເລີຍ. ໄດ້ຍິນປ້າຍົງວ່າ ຖ້າເບິ່ງວັນທີ 19 ແລ້ວຄັນມີພີ່ນ້ອງໄປກັບແມ່ກໍຊິໄປນຳເຂົາຢູ່ໄທ ໄປໄທວ່າຊັ້ນ ແມ່ນບໍ່? ກໍວ່າຊິໄປແລ້ວ ແຕ່ເຂົາບໍ່ໄປແລ້ວ ເຂົາໂທໄປຖາມແລ້ວ ເຕັມໝົດແລ້ວ. ເຕັມແລ້ວ. ບໍ່ມີບ່ອນເຮັດວຽກແລ້ວ. ໂອ້ ຊ່ວງເຮົາເຮັດພາສະປອດມັນກໍມີຢູ່ເນາະ. ເອີ ຫຼັງຈາກທີ່ເຮັດພາສະປອດສຳເລັດແລ້ວກໍວຽກກໍເຕັມແລ້ວບັດນີ້ ເພາະວ່ານັກຮຽນເຂົາປິດເທີມພີ່ນ້ອງເນາະ ກໍມີ ເຂົາຢູ່ບ້ານນີ້ເຂົາປິດເທີມ ແລ້ວກໍເຂົາກໍໄປເນາະ. ຖາມບ່ອນໃດກໍເຕັມ ບ່ອນໃດກໍເຕັມ ມັນບໍ່ມີບ່ອນຢູ່ບ່ອນນອນ. ມີແຕ່ວ່າພໍ່ຍັງລົມນຳແມ່ ມີແຕ່ວ່າຄັນຊິໄປແທ້ກໍໂທຖາມພີ່ນ້ອງຢູ່ໄທ ເຂົາຮັບເຮັດໄປຢາມເຂົາຢູ່ພຸ້ນ ແລ້ວກໍໄປລໍຖ້າລາວ ບ່ອນໃດມີວຽກລາວກໍຈັ່ງຄ່ອຍໄປເຮັດນະ. ຫຼືວ່າເອົາປົງໄປນຳ. ໄປແບບນັ້ນນີ້ ອາປົງໄດ້ໄປ. ເອົາປົງໄປນຳພໍ່ແມ່ຊີ້ນະ ສົມມຸດມີ ອາປົງໄປ ອາປົງໄປແບບນັ້ນ ຄັນໄປພໍ່ແມ່ໄປໝົດ ບໍ່ມີຜູ້ໃດມາຢູ່ ມາຍ້າຍເຮືອນນີ້ແຫຼະ. ເພາະວ່າເຮົາກໍບໍ່ໄດ້ຢູ່ດົນດອກ ເຮົາກໍຢູ່ພໍແຕ່ 4-5 ເດືອນອີ່ຫຍັງ ເຮົາກໍກັບມາຊີ້ນະ. ຄັນໄປຢູ່ພຸ້ນແລ້ວບໍ່ຢາກມາ. ໄປໄທແລ້ວບໍ່ຢາກມາ. ບໍ່ ຄັນສົມມຸດມີອັນສວນໝາກໄມ້ ມັນຍັງແບບໃຫ້ເຮົາໄປເຝົ້າມັນຫຍັງຫັ້ນນະ ເອີ ເຮົາກໍໄປທາງຄອບຄົວກໍໄດ້ເນາະ. ປ້າຍົງກໍ ເອີ ອາປົງກໍເຮັດໃບເອົາ ນຳຕິດໄປນຳພໍ່ແມ່. ເອີ ນ້ອງເມຍກໍໄປທາງເໜືອພຸ້ນ ກໍມີເຂົາໄປເຮັດຢູ່ສວນຊາ ເຂົາກໍເຕັມໝົດແລ້ວ. ນ້ອຍໆ ຢ່າເປີດ. ຕໍ່ ຕໍ່ ບໍ່ເປີດແຮງ ບໍ່ເປີດແຮງ. ມື້ນັ້ນແມ່ກັບປ້າຍົງຫຼິ້ນມາຢູ່ ພໍດີອັນ ຂ້ອຍນີ້ລົມກັບ FC ຢູ່ ກຳລັງຄຸຍກັບ FC ຢູ່ ແລ້ວມັນມີສຽງ ມັນມີໄມຕິດກັບປ້າຍົງ ແລ້ວປ້າຍົງຫຼິ້ນມາ ແລ້ວມັນມີສຽງລົບກວນ. FC ວ່າ ໂອ້ ລຳຄານ ບໍ່ໄດ້ຍິນສຽງບ່າວນຶກເວົ້າ ໄດ້ຍິນແຕ່ສຽງປ້າຍົງກັບແມ່ຫຼິ້ນມາໜ້ອຍ. FC ເພິ່ນຄອມເມັນມາເຕືອນ ມື້ໜ້າບໍ່ຕ້ອງເຮັດແບບນີ້ເດີ FC ຊິບໍ່ເບິ່ງຊີ້ ມີສຽງລົບກວນຫັ້ນນະ. ມື້ນີ້ລຸກໄປໄຊຍະມາ. ໄປໄຊຍະ ໄປຊື້ອັນສະເປສີດກຳຈັດໝາ ເອີ ເຫັບໝາ. ລ້ຽງໝາຫຼາຍ ຫ້າໂຕ ສີ່ຫ້າໂຕ. ໄປຊື້ອັນສະເປ. ແລ້ວກໍໄປເອົາ ອ້າຍເອື້ອຍປ້າບໍ່ຕອບຊ້ຳມື້ກີ້ ວ່າຊິໄປເອົາກໍເຈຍເລກແດ່ ຂາຍຫວຍນະ ຕົວກົດນັ້ນນະ ແຕ່ເອື້ອຍປ້າບໍ່ຕອບແຊັດຊ້ຳ ໄປຮອດພຸ້ນແລ້ວ ບໍ່ຕອບແຊັດຊ້ຳ ກໍເລີຍກັບຊື້ແຕ່ສະເປ ສີດມັດ ສີດເຮັບມາ. ລອງປຶກສາກັນເບິ່ງ ຢ້ານ FC ຊິນ້ອຍໃຈ FC ຊິອັນນັ້ນເອົາເນາະ ຊິຄຽດໃຫ້ເຮົາ. ເຂົາຕັ້ງໃຈສົ່ງເງິນໃຫ້ໄປຊັບພອດເຮົາ. ເລື່ອງໄປເຮັດ ໄປຮັບຈ້າງແທ້ກໍຢາກໄປສຸດຫັ້ນແຫຼະ. ແຕ່ວ່າເບິ່ງສະຖານະການມັນກໍຢາກຄ້າງຄາແນວນີ້ຫັ້ນແຫຼະ. ຕາມທີ່ເຮົາເຫັນນີ້ແຫຼະ. ອາປົງຄັນຢູ່ນຳຄົນອື່ນນີ້ກໍບໍ່ໝັ້ນໃຈປານໃດພີ່ນ້ອງເນາະ. ເອົາຂະໜົມໃຫ້ອາບນັ້ນເດ້. ມື້ໜ້າຂະໜົມຕົວອາຕົວ. ດຽວອ້າຍຂາຍ ນີ້ ຈິກຕົວນີ້ກໍໄດ້ ມາ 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 ປະດິ ອັນນັ້ນໃຫ້ອາປົງ. ນີ້ ຕົວນີ້ ຕົວນີ້ ຕົວນີ້. ເອີຍ ລາຢູ່ເຮືອນເດີ. ໄປຮັບຈ້າງແລ້ວ ຢູ່ ເຮັດຫຍັງ ເວລາເຮັດຫຍັງ? ດຽວ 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 ເວລາໄປຫຍັງເກາະ ກິນຫຍັງເກາະ? ແຕ່ວ່າກິນນັ້ນເນາະ. ກິນຊີ້ນຢູ່ໃສ? ເວລາກິນຊີ້ນຢູ່ໃສ? ຫາ ເບິ່ງນີ້ ເບິ່ງນີ້ ອ້າຍຮູ້ຢູ່ ອ້າຍຕັ້ງຖາມຊື່ໆ ເວລາໄປກິນຊີ້ນຢູ່ໃສ? ຮູ້ບໍ່? ງານດອງ ງານດອງເອື້ອຍເຢີ ແມ່ນບໍ່? ງານແຕ່ງງານ ແມ່ນບໍ່? ແມ່ນບໍ່? ກິນຊີ້ນຢູ່ໃສ? ຢູ່ເຮືອນເຂົາພຸ້ນ. ແມ່ນ. ນັ້ນ ເຂົາເປີດເພງເຕັ້ນແມ່ນບໍ່? ເຂົາມັດແຂນບໍ່? ເຂົ້າໃຈບໍ່? ງານດອງ ດອງແມ່ນບໍ່? ເວລາໄປກິນຊີ້ນ ອີຫຍັງ? ເວລາໄປກິນຊີ້ນ ໂອ້ຍ ຄຳນ້ອຍເອີຍ ເຮັດຫົວເດ້. ເອົາຂະໜົມກ່ອນ ເອົາ ບໍ່ມີຖົງຢາງນ້ອຍເດ້ ເດີ ກິນນຳນ້ອງເດີ. ຂອບໃຈ FC ນະ ຂອບໃຈ FC ເດີ. ເວລາໄປກິນຊີ້ນວ່າຊັ້ນ. ບໍ່ຮູ້ເວົ້າ ອັນເວລາໄປດອງຫັ້ນນະ ເວລາໄປກິນຊີ້ນວ່າຊັ້ນ. ຄຳນ້ອຍ ຄຳນ້ອຍກໍຮູ້ພາສາລາວຢູ່ ບໍ່ຮູ້ຊ້ຳ. ພໍເປັນອັນ ຄົນອັນນັ້ນເນາະ ຄົນຊົນເຜົ່າຫຍັງເກາະ ບລູ ຫຍັງເກາະ ເຜົ່າອາຄາເນາະ ພໍເນາະ ພໍຄຳນ້ອຍ. ເວົ້າຄົນຈີນໄດ້ເດ້ ພໍຄຳນ້ອຍນະ. ລາວເຮັດວຽກນຳຈີນເນາະ. ບໍ່ໄດ້ຮຽນພາສາຈີນແຕ່ຮູ້ເນາະ. ຮູ້ ມາຢູ່ນຳເຂົາ ຮູ້ພາສາຈີນຫໍ້ ຈີນຫໍ້ ຈີນ ມັນຄ້າຍໆຄືກັນກໍກັບເຜົ່າອາຄາກໍເນາະ. ອໍ ຄ້າຍໆຄືກັນ ຄ້າຍໆຄືກັນ. ຄືພາສາຫຍັງເກາະ ພາສາຫວຽດກັບພາສາມົ້ງ. ກໍຄ້າຍຄືກັນກໍ ແມ່ນ ແຕ່ພາສາຈີນທ້ອງຖິ່ນ. ມີພວກຈີນໜຶ່ງຫັ້ນເວົ້າກໍ ລາວກໍບໍ່ຮູ້ກໍ. ຕອນນີ້ ປີນີ້ນີ້ ອ້າຍຫົວກໍຍັງບໍ່ທັນໄດ້ເຮັດເຮືອນເນາະ. ບໍ່ ກໍຢູ່ຊົ່ວຄາວກ່ອນ. ປະມານເດືອນໃດ? ປີໜ້າ. ອ້າຍຫົວໄປໄທມາ. ອໍ ຖ້າເຈົ້າກໍ ຖ້າເຈົ້າກໍ ໄປໄທກ່ອນເນາະ. ໄປໄທແລ້ວດຽວນີ້ນະ. ອ້າຍຫົວໄປໄທແລ້ວ. ອໍ ເຮົາກັບມາກ່ອນຈຶ່ງມາເຮັດເນາະ. ເຮົາກໍໄປເຮັດຢູ່ດິນເມືອງເຮົາພຸ້ນເນາະ. ຈັ່ງໃດກໍຈຳເປັນແລ້ວເນາະ ເຮົາກໍຊິຢູ່ແລ້ວເນາະ. ເຮົາຕ້ອງໄດ້ຍ້າຍແຫຼະ ຍ້າຍແທ້. ເຂົາເວົ້າແລ້ວກໍແປວ່າເຂົາຢາກໃຫ້ຍ້າຍແລ້ວ. ເຂົາຢາກໃຫ້ຍ້າຍແລ້ວ ໃຫ້ຍ້າຍແລ້ວແຫຼະ. ອັນນີ້ແຫຼະ ປາຍົງກໍຕາມຫາຄວາມຝັນແທ້ໆ ເດັກນ້ອຍພີ່ນ້ອງ ກໍບໍ່ແມ່ນເວົ້າແຕ່ເດັກນ້ອຍສະໄໝນີ້ດອກ ສະໄໝຕອນເຮົາເປັນເດັກນ້ອຍກໍນັ້ນແຫຼະ ຢາກໄດ້ຫຍັງກໍຢາກ ເຂົາກໍມີຄວາມຝັນຂອງເຂົາຫັ້ນນະ. ຄືນ້ອງປາຍົງຢາກຫາເງິນໂດຍຕົນເອງ ຊື້ໂທລະສັບງາມໆ ຄືໝູ່ຄູ່. ນ້ອງປາຍົງນີ້ເຖິງວ່າຄອບຄົວແບບລຳບາກກໍບໍ່ໄດ້ຄິດອີ່ຫຍັງຫຼາຍ ລາວກໍຍັງຍິ້ມ ຍິ້ມໄດ້ ຫົວໄດ້ ທຳມະດາ. ຢາກໄດ້ແຕ່ໂທລະສັບ ຢາກໄດ້ແຕ່ໄອໂຟນ ຖ່າຍຮູບເຄື່ອງມັນແຈ້ງດີວ່າຊັ້ນ. ຕົງປົກ ຊິຂາຍເຄື່ອງອອນລາຍ. ທີ່ຜ່ານມານ້ອງກໍຂາຍເຄື່ອງອອນລາຍ ນ້ອງປາຍົງ ນ້ອງປາຍົງຂາຍເຄື່ອງອອນລາຍ ກໍໄດ້ຂາຍຢູ່ ແຕ່ກໍມີເຄື່ອງຫຼາຍ ອໍເດີຕີກັບພີ່ນ້ອງເນາະ ລູກຄ້າສັ່ງແລ້ວບໍ່ໄປເອົາ ບລັອກເຟສນ້ອງປາຍົງ ບລັອກເບີປາຍົງ ສັ່ງແລ້ວບໍ່ໄປເອົາ ເຄື່ອງທີ່ນ້ອງປາຍົງສົ່ງໄປແລ້ວ ຕີກັບຄືນມາຫານ້ອງປາຍົງ ປາຍົງກໍໄດ້ເສຍຄ່າຝາກຄ່າອັນນັ້ນ ເສຍເວລາ ເສຍເງິນ ເສຍຄຳ ລູກຄ້າກໍໄດ້ ຊ່ວງນີ້ກໍມີຫຼາຍ ບໍ່ແມ່ນແຕ່ນ້ອງປາຍົງ ພໍ່ຄ້າແມ່ຄ້າຄົນອື່ນຂາຍກໍເຄື່ອງຕີກັບຫຼາຍແຮງ ສັ່ງແລ້ວບໍ່ໄປເອົາເຄື່ອງ. ດຽວກໍມີແຕ່ໃຫ້ FC ຢູ່ໃກ້ໆນີ້ແຫຼະ ທາງຜູ້ໃດຢູ່ຕິດກັບຈັງຫວັດນ່ານ FC ໄທເນາະ ຜູ້ໃດຢູ່ຈັງຫວັດນ່ານ ຈັງຫວັດເລີຍ ຢູ່ເຂດໃກ້ໆນີ້ພີ່ນ້ອງເນາະ ຈັງຫວັດພິສະນຸໂລກ ຈັງຫວັດອີ່ຫຍັງ ຊຽງລາຍ ອີ່ຫຍັງຕ່າງໆ ທີ່ຕິດກັບໄຊຍະບູລີ ກະແນະນຳເນາະ ພໍ່ແມ່ນ້ອງປາຍົງ. ແຕ່ວ່າພໍ່ປາຍົງຄືຊິບໍ່ໄດ້ໄປຕິ ຄັນແມ່ໄປ ບໍ່ມີຜູ້ໃດເບິ່ງອາປົງ ຄືເກົ່າເນາະ ຄັນບໍ່ອັນນັ້ນ ບໍ່ໄປເຮັດນຳນ້ອງໄປສົ່ງບໍ່ ຢູ່ຈັງຫວັດນ່ານ? ແຕ່ເຂົາກໍໄປເຮັດໄຮ່ເຮັດສວນຄືເກົ່າ ເຂົາເຮັດໄຮ່ເຮັດສວນ. ກະ ປາສົ່ງນີ້ແມ່ເອົາຜົວຢູ່ພຸ້ນເດ້. ແມ່ນ ມີແຟນຢູ່ພຸ້ນແລ້ວ ແມ່ມີແຟນ ແຟນໃໝ່ ແຕ່ຍັງບໍ່ທັນໄດ້ດອງເທື່ອ ເປັນແຟນກັນຊື່. ຮະ? ຄົນໄທ ຄົນໄທ. ແມ່ນ້ອງປາສົ່ງເປັນແຟນ ໄດ້ຍິນປາສົ່ງວ່າເປັນແຟນກັນຊື່ໆ ຍັງບໍ່ທັນແຕ່ງງານ ບໍ່ທັນເຮັດອີ່ຫຍັງເທື່ອ ແຄ່ລົມກັນຊື່ໆ. ເຂົາກະເຮັດນັ້ນແຫຼະ ແຕ່ 300 ບໍ ເງິນ ເປັນເງິນມື້ບໍ ກະຈ້າງ ກໍຄືເຮົາຈ້າງຢູ່ເຂດບ້ານເຮົານີ້ແຫຼະ 300 ກໍແສນປາຍ ແສນແປດ ແສນເກົ້າຕໍ່ມື້ ກິນກໍຂອງເຮົາເບິດ ກິນນອກ ບໍ່ແມ່ນກິນນຳເຂົາ. ຖ້າ FC ຢູ່ໃກ້ໆນີ້ກໍແນະນຳແດ່ພີ່ນ້ອງ. ບ່ອນທີ່ພໍ່ແມ່ປາຍົງວ່າຊິໄປນີ້ ມັນເຕັມແລ້ວວ່າຊັ້ນ ກໍບໍ່ຮັບຄົນດອກ. ຄົນຫຼາຍແລ້ວ ສອງສາມບ່ອນໂລຊິໄປ. ຖ້າມີສວນໝາກໄມ້ ໝາກຕອກ ຜົນລະໄມ້ເນາະ ແບບເປັນສວນໃຫ້ເຝົ້າຫັ້ນນະ ຢາກໃຫ້ພໍ່ແມ່ນ້ອງປາຍົງ ແລ້ວກໍອາປົງໄປທັງຄອບຄົວໄປຢູ່ພຸ້ນ ໃຫ້ຫຼ້າເດ້ ຖ້າມັນມີຫັ້ນນະ ໄປເຝົ້າສວນ. ຜົມລະແມ່ເປັນແຕ່ ຂໍຄຳແນະນຳນຳ FC ເບິດທຸກຄົນ ຊ່ວຍຫາວຽກໃຫ້ແມ່ນ້ອງ ພໍ່ແມ່ນ້ອງປາຍົງ. ວັນນີ້ກໍມີແຕ່ພໍ່ກັບອາປົງຢູ່ເຮືອນ. ຄັນພໍ່ໄປຮັບຈ້າງນີ້ກະ ມີຜູ້ໃດຢູ່ນຳອາປົງ? ຍັງອາປົງ ຍັງເຄິ່ງ ຍັງໄກ່ ຍັງກາ. ທັງເບິ່ງໄກ່ ເບິ່ງກາ ເບິ່ງເປັດ ເບິ່ງໝາ ເບິ່ງເຮືອນ. ຢູ່ຫ້ວຍສະແງມັນ ເຂົາຍັງລັກເຄື່ອງກັນຢູ່ ເປັນເຮືອນແບບຄືເຮົານີ້ແຫຼະ. ຄືເຮືອນນ້ອງມີນາ ລັກເຂົ້າສານ. ເອົາ ຢູ່ນີ້ ແຕ່ກໍຍັງລັກ ຢູ່ນີ້ເຂົາກໍມັກລັກເຂົ້າສານ ລັກນະ. ໃສ່ກະແຈກໍຍັງລັກ ເຂົາຂຶ້ນ ທີ່ເຂົາກໍມ້າງເຮືອນນັ້ນນະ. ເຮືອນເຮັດໂດຍ ແອ້ມໂດຍໄມ້ຟາກໄມ້ອັນນັ້ນ ເຂົາມ້າງເລີຍນະ ເຮືອນນ້ອງມີນາ. ອັນນີ້ກໍຊິໃຫ້ອາປົງ ຊິໄວ້ກິນຊິ ໂອ້ຍ ຄັນບໍ່ເຝົ້ານີ້ ເຂົາມາເອົາໄປໝົດລະ. ອາປົງກໍເສັງແລ້ວ ໄດ້ທີຫຍັງອາປົງ? 15 ທີແປດ ທີແປດບໍ່? 18 ຫຼື ແປດ? ທີແປດ. ອັນເກັ່ງແລ້ວເດ້ ເກັ່ງພາສາຈີນເດ້ເນາະ. ນັບເລກພາສາຈີນໄດ້ຮອດ 9000 ນັບເລກເປັນພາສາຈີນ. ຄິດໄລ່ເລກເກັ່ງ. ອາປົງ ມານີ້ກ່ອນ. ອ້າຍຊິບວກເລກໃຫ້ຈັກສອງບັງ. ຍັງຈື່ຢູ່ບໍ່? ຍັງເກັ່ງຢູ່ບໍ່ ຄືມື້ນັ້ນບໍ່? ຫຶ? ເອົາລົງດອກກະ ອັນນີ້ອອກໃຫ້ປຸກຕິ. ອາປົງກໍໄດ້. ກໍມີແຕ່ລົມກັນນັ້ນແຫຼະ ເວົ້າເລື່ອງໄປຫາເງິນ ເຮົາປຶກສາກັນເບິ່ງ ແລ້ວກໍຖ້າເບິ່ງ ຊິລົງຄລິບນີ້ແລ້ວ ຊິມີ FC ຜູ້ໃດບໍ່ຊ່ວຍແນະນຳ ມີບໍ່ບ່ອນເຮັດວຽກນະ? ຖ້າ FC ທ່ານໃດຢາກໃຫ້ພໍ່ແມ່ອາປົງເນາະ ໄປ ຄັນມີອັນເປັນສວນອີ່ຫຍັງຕ່າງໆ ຢາກແນະນຳ ຢາກຊ່ວຍເນາະ. 1 ບວກ 1 ເປັນຫຍັງເກາະ? ສອງ. 111 ບວກ 111 ເປັນເທົ່າໃດ? 222. ແມ່ນບໍ່? ທຸກຄົນຈົບແລ້ວ. 111 ບວກ 111 200 ເທົ່າໃດເກາະ? 22. 22. 97 ບວກ 60 ເປັນເທົ່າໃດ? 97 ບວກ 60. ແບບຄິດໄວໆໄດ້ບໍ່? ອ້າຍກໍຍັງບໍ່ຮູ້ນີ້. 197 157. 157. ໂດຍ. ນັ້ນນະ. 67 ບວກ 49. 67 ບວກ 49. 67 ບວກເທົ່າໃດກໍ? 90. 49. 67 ບວກ 49 ເປັນເທົ່າໃດ? 40 ບວກ 40 ອັນນີ້ກໍຍັງລືມແລ້ວນີ້ ເຫັນບໍ່? 67 ເນາະ ບວກ 49 67 ບວກ 49 ເປັນເທົ່າໃດ? ເອົາ 146. ເອົາໂທລະສັບມາດູ ອ້າຍກໍບໍ່ອັນນັ້ນ ຊິເອົາແບບຍາວໆໃຫ້ນ້ອງ. 146. ແມ່ນລະບໍ່? ແມ່ນ. ແມ່ນເນາະ. ປັບໝາກ 10 ແມ່ນບໍ່? ໂທລະສັບນ້ອງວ່າດູ. ແມ່ນຂອງອາປົງກໍໄດ້. ມີເຄື່ອງຄິດໄລ່ເລກບໍ່ ອາປົງ? ມີ. ມາ ອ້າຍຊິບໍ່ໃຫ້ນ້ອງອາປົງເບິ່ງໃດ ອ້າຍຊິບວກເລກ ອ້າຍແທ້ ເບິ່ງນະ 78 78 ບວກ 23. 78 ບວກ 23. ຄິດເລກໄວໆ ຮູ້ບໍ່? ທັນບໍ່? ເອົາ 78 ບວກ 23. 8 ບວກ 23. 78 ບວກ 23. 78 ບວກ 23 101. ປັບໝາກ 10 ຖືກຕ້ອງ. ອ້າວ ໄວເດີ ວັນນີ້ເດີ 59 ບວກ 80. 59 ບວກ 80. 130 ຮະ? ລອງເວົ້າເບິ່ງດູ 59 ບວກ 80. 50 9 ບວກ 80. 138 39. ປັບໝາກ 10 ສະດຸດໜ້ອຍໜຶ່ງ. ໃໝ່ໆໆ ເດີ 96 ເອົາຍາກໆເດີ 96 ຖືກແລ້ວເນາະ 96 ບວກ 89 ເອົາແບບຍາກໆເລີຍ ບວກ 89. 96 ບວກ 89 ເປັນ ມີ 100 80 84 85. ເອີ ປັບໝາກຊາວ ສະໝອງໄວ. ເອີ ອ້າຍແທ້ຄັນຄິດໄລ່ປະມານ 10 ນາທີພຸ້ນ ບໍ່ໄດ້ຊ້ຳນະ. ເອົາອັນຫຼັກຮ້ອຍເນາະ ຫຼັກຮ້ອຍເນາະ. ໂອເຄ ຮ້ອຍເດີ 456 456 ຈື່ບໍ່? ຈື່. 456 ບວກ ບວກ 423. 456 ບວກ 423 ເປັນ ເອົ້າ ຄິດກໍໄດ້ ເອົາ 456 ບວກ 423 23 ເປັນ ເປັນ 900. ຍັງບໍ່ແມ່ນເທື່ອ. 456 ບວກ 423 ເປັນ 900 90. ລືມຈື່ລະ. 900. ເອົາ ຄິດອີກ ຄິດອີກ. 456 ບວກ 423. ເປັນ 700 ເປັນ 870 78 79. ປັບໝາກສິບ ຖືກແລ້ວ. ເອີ ມັນຍາກແລ້ວເນາະ. ໂອ້ ຄັນມັນບໍ່ຮອດນາທີຊ້ຳ. ອາປົງຄິດໄລ່ບໍ່ຮອດນາທີໃດ ຄິດໄລ່ສະໝອງບໍ່ຕ້ອງໃຊ້ ເລື່ອງການບວກ. ຮະ? ມີພອນສະຫວັນເລື່ອງການບວກ. ຈື່ໄດ້ດີນະ. ກິນມາຫຍັງນະຕອນນ້ອຍນະ? ບໍ່ຮູ້. ພໍ່ໄປອາປົງໃຫ້ກິນຫຍັງ? ກິນໄຂ່ໄກ່ນະ? ບໍ່ຮູ້. ຄັນອ້າຍນີ້ຕ້ອງ ຂະໜາດເອົາບິກຂຽນໃສ່ກະດາດນີ້ກໍຍັງບໍ່ທັນອາປົງຊ້ຳ. ເອົາໃໝ່ເດີ ເອົາຍາກທີ່ສຸດເດີມື້ນີ້ເນາະ ຍາກທີ່ສຸດເດີ. ເອົາແຕ່ບັ້ງດຽວນີ້ຈົບເລີຍ ມາ. ເຂົາຈະໃຫ້ເບິ່ງບໍ່? ເອີ ບໍ່ ອ້າຍບໍ່ໄດ້ ອ້າຍນຶກໄວ້ເບິ່ງ. ຈື່ໄວ້ເດີ 789 789 ຈື່ແລ້ວບໍ່? ຈື່. 789 ບວກ ບວກແຖວທາງລຸ່ມເລີຍ 456. ໂອ້ ຍາກທີ່ສຸດອັນນີ້ 789 ບວກ 456 ເອົາ ເປັນ ອ້າວ 700 ເທົ່າໃດເກາະ? 789 ເອົາ ເທົ່າໃດເກາະ? 789 ບວກ 456. ຕິກຕອກ ຕິກຕອກ. ຫົກບວກເກົ້າເປັນ 15 ເປັນ 1252. 15 ຫຼື 45? ບໍ່ແມ່ນ ເອົາຂຶ້ນດູ. ຄິດໄລ່ກ່ອນ. ຄິດໄລ່ກ່ອນ. 45 ຍັງ 30 ຢູ່. 30 ຢູ່. 30 ຢູ່. ເອົາ ຄິດໄລ່ 45. ດຽວຄິດໄລ່ໃໝ່ເດີ. ເອີ ແມ່ນແລ້ວເມື່ອກີ້ນະ ແຕ່ວ່າໃຫ້ຄິດໄລ່ອີກເດີ 789 ບວກ 456 ຈື່ບໍ່? ເປັນ ເປັນ 1240 45. ເວົ້າແຮງ. 200. ບໍ່ 1000 ກ່ອນ 1245. ປັບ ໝາກຮ້ອຍ ເກັ່ງເນາະ ເກັ່ງແລ້ວເນາະ. ເອີ ເຖົ້າ ຈື່ເກັ່ງເນາະ ປຸງເນາະ. ຝຶກສະໝອງໄວ້ແຕ່ນ້ອຍເດີ. ໂດຍ. ຄິດໄລ່ເກັ່ງ. ເອົາເງິນໄປຊື້ຂະໜົມໜ້ອຍໜຶ່ງ ໃສ່ ເນັດໂທລະສັບມີບໍ່? ອັນນີ້ຄ່າຄິດໄລ່ເລກ ເອົາ. ຂອບໃຈເດີ. ເອີ ໄດ້ສີ່ມື້ ສອງມື້ບໍ່? ຫື? 10 ພັນຈັກມື້? 10 ພັນໜຶ່ງມື້. ໜຶ່ງມື້ຊື່? ປ້າ ຫຼິ້ນຕິກຕັອກຫຼາຍຕິ. ເອົາເງິນໂທລະສັບນະ. ແມ່ນ ເງິນໂທລະສັບ. ສອງມື້. ສອງມື້. ໂດຍ. 20 ພັນເນາະ ສອງມື້ເນາະ. ເອີ ມື້ອື່ນໄດ້ມາອີກ ມາໃຫ້ອີກນະ. ໂດຍ. ບໍ່ໃຫ້ງອມ ບໍ່ໃຫ້ເຫງົາເນາະ. ໂດຍ. ມິດຈີລີແຮງ. ຄັນບໍ່ມີລົດໄກໄປໄກມານີ້ ຄືບໍ່ໄດ້ຍິນສຽງອີ່ຫຍັງນະ ມີແຕ່ຍິນສຽງຈິເລັນຈິລໍອີ່ຫຍັງ ສຽງນົກນ້ອຍໆ ແຈັກໆໆໆ. ຢາກກັບກ່ອນເດີ. ໂດຍ. ເອົາ ບໍ່ໄດ້ກິນເຂົ້າເຖິງ? ຍັງ. ບໍ່. ເຮັດຫຍັງກິນ? ບໍ່ມີ. ບໍ່ທັນໄດ້ເຮັດຫຍັງກິນເທື່ອ. ເຮັດຫຍັງກິນ? ຊິກິນຫຍັງ? ກິນຜັກ? ບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ໄປຊື້ປາກະປ໋ອງກິນ ປາກະປ໋ອງ. ເອົາ. ຂອບໃຈເດີ. ປາກະປ໋ອງ ປ໋ອງເທົ່າໃດ? ຫ້າປ໋ອງ. ໂອ້ ມັນຢູ່ໃກ້ເນາະ ຮ້ານກໍຢູ່ໃກ້ເດ້. ບາງທີກໍມື້ອື່ນອາດຈະມາເບິ່ງອີກເດີ. ເອີ. ຫົວຫຍັງ? ຫົວຫຍັງ? ຫົວທີ່ອາປົງບໍ່ເລ່ນຕະຫຼົກ. ອ້າວ ຫົວທີ່ອາປົງຄິດໄດ້ເລກຕະຫຼົກເນາະ. ໂດຍ. ບໍ່ຕະຫຼົກ ເກັ່ງເລີຍ ປັບມັກ 10. ພົບປະຍົງ ໄຫນກໍບໍ່ ກະລົມເດີ ປຶກສາເບິ່ງເດີ. ເອີ. ໂດຍ. ເອີ ໂອເຄ ພີ່ນ້ອງ ດຽວກັບກ່ອນ ບາຍບາຍ ອາປົງ ພໍ່. ໂດຍ. ບາຍບາຍ. ແດດຮ້ອນແຮງມື້ນີ້ກໍໄດ້. ຍັງ ໄປໆ ພີ່ນ້ອງເນາະ. ເດີນທາງເນາະ ກໍຄືທີ່ບໍ່ນຶກລົມໃຫ້ພີ່ນ້ອງເນາະ ຜູ້ໃດທີ່ຢູ່ໃກ້ໆ ຢູ່ຊາຍແດນຫັ້ນນະ ຢູ່ຈັງຫວັດເລີຍ ຈັງຫວັດນ່ານ ຢູ່ເຂດມໍ່ໆ ຢູ່ໃກ້ໆ ອັນຊາຍແດນລາວໄທນີ້ພີ່ນ້ອງເນາະ ກະແນະນຳ ຊ່ວຍຫາວຽກໃຫ້ພໍ່ແມ່ນ້ອງປາຍົງແດ່ເນາະ. ຖ້າມີສວນໝາກໄມ້ໝາກຕອກນີ້ໃຫ້ຄອບຄົວນ້ອງປາຍົງໄປເຝົ້າ ກະຊ່ວຍຫາໃຫ້ແດ່ເດີພີ່ນ້ອງເດີເນາະ. ຕອນນີ້ຍັງຄານຳອາປົງເນາະ ປາຍົງກໍໄປຫາເງິນຫຼວງພະບາງແລ້ວ ອ້າຍຫຼ້າກໍໄປເຮັດວຽກຢູ່ນຳບໍລິສັດເນາະ ຍັງແຕ່ປາຍົງ ອາປົງ ພໍ່ເອີ້ນ. ແມ່ຂີ່ລົດນຳໄປນຳແມ່ ຂີ່ລົດໄປນຳອ້າຍ. ຫື? ເອີ ດຽວໆ ຍັງເນາະ. ເອີ ໂອເຄພີ່ນ້ອງ ດຽວບ່າວນຶກກັບສາວລີເດີນທາງກັບບ້ານກ່ອນເນາະ. ສະບາຍດີເດີ ເຈີກັນໃໝ່ພີ່ນ້ອງ ບາຍບາຍ.